ຕໍ່ທີ່ລາຍຊື່ ແລະ ຊີວະປະຫວັດຂອງບັນດາສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ, ເຊິ່ງມີຈຳນວນຜູ້ສະໝັກຈຳນວນ 10 ທ່ານ, ໂດຍຈະເລືອກເອົາເຈັດທ່ານ. ສຳລັບລາຍຊື່ຂອງບັນດາສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ມີຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ ມີດັ່ງນີ້. ນຳເບີ 1 ທ່ານປະລິນຍາເອກ ກອງແກ້ວ ໄຊສົງຄາມ, ກຳມະການສູນກາງພັກ, ປະທານສະຖາບັນຄົ້ນຄວ້າວິທະຍາສາດເສດຖະກິດສັງຄົມແຫ່ງຊາດ, ຮອງປະທານສະພາທິດສະດີສູນກາງພັກ ແລະ ຮອງປະທານສະພາວິທະຍາສາດແຫ່ງຊາດ. ສະເໜີໂດຍສະຖາບັນຄົ້ນຄວ້າວິທະຍາສາດເສດຖະກິດສັງຄົມແຫ່ງຊາດ. ນຳເບີ 2 ທ່ານປະລິນຍາເອກ ສອນທະນູ ທຳມະວົງ, ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ. ສະເໜີໂດຍຄະນະປະຈຳພັກແຂວງບໍລິຄຳໄຊ. ນຳເບີ 3 ທ່ານ ໄຊອຳພອນ ສິງຫາວົງ, ກຳມະການປະຈຳພັກແຂວງ. ສະເໜີໂດຍຄະນະປະຈຳສະພາປະຊາຊົນແຂວງບໍລິຄຳໄຊ. ນຳເບີ 4 ທ່ານນາງ ຂັນທອງ ພັນທະຈັກ, ກຳມະການພັກແຂວງ, ປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງບໍລິຄຳໄຊ, ສະມາຊິກສະພາແຫ່ງຊາດ ຊຸດທີ 9. ສະເໜີໂດຍຄະນະປະຈຳສະພາປະຊາຊົນແຂວງບໍລິຄຳໄຊ. ນຳເບີ 5 ທ່ານປະລິນຍາເອກ ສາຍທອງ ພົມມະວົງ, ກຳມະການໜ່ວຍພັກຮາກຖານ, ຮອງປະທານກວດກາໜ່ວຍພັກຮາກຖານ, ຫົວໜ້າກົມກຳມາທິການແຜນການ, ການເງິນ ແລະ ກວດສອບ ສະພາແຫ່ງຊາດ. ສະເໜີໂດຍຄະນະປະຈຳສະພາແຫ່ງຊາດ. ນຳເບີ 6 ທ່ານ ໄຊຍະເພັດ ຈັນທະສອນ, ປະທານສະພາການຄ້າ ແລະ ອຸດສາຫະກຳແຂວງ, ຮອງປະທານແນວລາວສ້າງຊາດແຂວງ. ສະເໜີໂດຍສະພາການຄ້າ ແລະ ອຸດສາຫະກຳແຂວງບໍລິຄຳໄຊ. ນຳເບີ 7 ທ່ານພັນໂທ ຈອນ ອຸດລາຍັນ, ຄະນະພັກ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. ສະເໜີໂດຍກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊ. ນຳເບີ 8 ທ່ານ ຈົງຊົງ ຈົງເຕັງ, ອາຈານສອນຢູ່ໂຮງຮຽນທິດສະດີການເມືອງການປົກຄອງແຂວງ. ສະເໜີໂດຍໂຮງຮຽນທິດສະດີການເມືອງການປົກຄອງແຂວງບໍລິຄຳໄຊ. ນຳເບີ 9 ທ່ານນາງ ຄຳໃບ ບໍລິວັນ, ຄະນະບໍລິຫານງານສະຫະພັນແມ່ຍິງແຂວງ, ຮອງເລຂາໜ່ວຍພັກ, ຮອງປະທານສະຫະພັນແມ່ຍິງແຂວງ, ຊີ້ນຳວຽກງານສົ່ງເສີມຄວາມກ້າວໜ້າ, ໃຫ້ຄຳປຶກສາປົກປ້ອງແມ່ຍິງ ແລະ ເດັກນ້ອຍ. ສະເໜີໂດຍຄະນະບໍລິຫານງານສະຫະພັນແມ່ຍິງແຂວງບໍລິຄຳໄຊ. ນຳເບີ 10 ທ່ານ ອຸທອນ ສິງຫາດວງປັນຍາ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ສະເໜີໂດຍພະແນກກະສິກຳ ແລະ ສິ່ງແວດລ້ອມແຂວງບໍລິຄຳໄຊ.